ກໍສາມາດເຮັດໃຫ້ເຮົາເປັນພະຍາດຫົວໃຈ, ພະຍາດເສັ້ນເລືອດແຕກ ແລະ ພະຍາດໝາກໄຂ່ຫຼັງ. ຈຸດປະສົງຂອງຄົນສ່ວນຫຼາຍແມ່ນມີເລືອດດັນ 130 ຫານ 80. C ໝາຍເຖິງເລືອດໄຂ. ເລືອດໄຂມີສອງຊະນິດ, ໜຶ່ງ LDL ແລະ ສອງ HDL. LDL ແມ່ນເລືອດໄຂບໍ່ດີຕໍ່ຮ່າງກາຍເຮົາ. HDL ແມ່ນເລືອດໄຂທີ່ດີຕໍ່ຮ່າງກາຍເຮົາ. LDL ບໍ່ຕ້ອງກາຍ 100. HDL ຕ້ອງສູງກວ່າ 40. ວິທີສາມເພື່ອປ້ອງກັນຈາກພະຍາດເບົາຫວານ ແມ່ນປ່ຽນແປງວິທີຢູ່ກິນໄປເລີຍຕະຫຼອດ. ອັນນີ້ກ່ຽວກັບຮັກສາໃຫ້ຮ່າງກາຍຢູ່ດີແຂງແຮງ ດ້ວຍກິນອາຫານດີ, ອອກກຳລັງປະຈຳ ແລະ ຢູ່ຢ່າງສຸກກາຍສະບາຍໃຈ. ວິທີສຸດທ້າຍກ່ຽວກັບການຄວບຄຸມພະຍາດເບົາຫວານ ແມ່ນໄປຫາໝໍປະຈຳຕົວຕະຫຼອດໄປ. ອັນນີ້ເພື່ອຈະກວດ, ເບິ່ງແຍງ ແລະ ຄວບຄຸມພະຍາດເບົາຫວານ. ກວດກ່ຽວກັບເລືອດດັນ, ຕີນ, ນ້ຳໜັກ, ເລືອດໄຂ ແລະ ຕາ. ພະຍາຍາມເຮັດໃຫ້ຄັກໆໃຈໃນກວດທຸກໆຢ່າງກ່ຽວກັບພະຍາດເບົາຫວານໃຫ້ຂຶ້ນເປັນປັດຈຸບັນ. ຕັ້ງແຕ່ວິດີໂອຜ່ານມານີ້ ເຮົາເວົ້າເລື່ອງແມ່ນຫຍັງພະຍາດເບົາຫວານ ແລະ ວິທີເຮົາສາມາດຄວບຄຸມພະຍາດເບົາຫວານໄດ້. ຕໍ່ໄປນີ້ເຮົາຈະເວົ້າກ່ຽວກັບວິທີປ້ອງກັນບໍ່ໃຫ້ເຮົາມີພະຍາດເບົາຫວານ. ກ່ອນທີ່ເຮົາຈະສາມາດປ້ອງກັນຈາກພະຍາດນີ້, ເຮົາຕ້ອງຮູ້ແມ່ນຫຍັງສາມາດເຮັດໃຫ້ຄົນມີພະຍາດເບົາຫວານ. ຢ່າງໜຶ່ງ, ຍາດຕິພີ່ນ້ອງເຈົ້າມີ Type 2 ເບົາຫວານ. ສອງ, ນ້ຳໜັກສູງ. ສາມ, ເລືອດດັນສູງ. ສີ່, ເລືອດໄຂສູງ ແລະ ຫ້າ, ປະຫວັດເບົາຫວານແມ່ມານ. ວິທີສອງເພື່ອຈະປ້ອງກັນຈາກພະຍາດນີ້ ແມ່ນຮຽນ ແລະ ຮູ້ຈັກກວດຕ່າງໆ. ດຽວນີ້ມີວິທີກວດສອງຊະນິດ. ຊະນິດທີໜຶ່ງແມ່ນ Fasting Blood Sugar ແລະ ທີສອງແມ່ນ Glucose Tolerance Test. ເລືອດນ້ຳຕານທຳມະດາຕ່ຳກວ່າ 100 milligram per deciliter. ເລືອດນ້ຳຕານຫຼັງຈາກອົດອາຫານມີລະຫວ່າງ 100 ຫາ 126 ທ່ານກຳລັງເລີ່ມເປັນເບົາຫວານ. ຖ້າເລືອດນ້ຳຕານສູງກວ່າ 126 ແປວ່າເຈົ້າມີພະຍາດເບົາຫວານ. Glucose Tolerance Test ແປວ່າກວດຄວາມສາມາດຂອງຮ່າງກາຍໃນລະລາຍນ້ຳຕານໄດ້. ກວດອັນນີ້ຫຼັງຈາກອົດອາຫານຄືນໜຶ່ງ, ດັອກເຕີໃຫ້ກິນນ້ຳຫວານ. 2 ຊົ່ວໂມງຫຼັງຈາກນັ້ນເອົາເລືອດກວດ. ເລືອດສາມາດລະລາຍນ້ຳຕານທຳມະດາແມ່ນຕ່ຳກວ່າ 140. ຖ້າມັນຕົກລະຫວ່າງ 140 ຫາ 200 ແປວ່າທ່ານກຳລັງຈະເປັນພະຍາດເບົາຫວານ. ຖ້າມັນສູງກວ່າ 200 ແປວ່າທ່ານມີພະຍາດເບົາຫວານ. ພະຍາດເບົາຫວານແມ່ນພະຍາດທີ່ອັນຕະລາຍ ແລະ ດຽວນີ້ເຮົາຍັງມີຄວາມຖາມຫຼາຍ. ຕໍ່ໄປນີ້ເປັນເວລາຄວາມຖາມ ແລະ ຄວາມຕອບ. ລະຫວ່າງສູງກັບຕ່ຳນີ້ມັນໜ້ອຍຫຼາຍປານໃດ ມັນຈັ່ງຊິວ່າຊິພາໃຫ້ເຮົາວ່າຄວບຄຸມບໍ່ໄດ້ ສູງຫຼາຍປານໃດ ຫຼືວ່າລົງຕ່ຳຫຼາຍປານໃດ? ສະມາຄົມແຫ່ງຊາດກ່ຽວກັບໂລກຫວານ ໄດ້ອອກຄວາມຄິດຄວາມເຫັນວ່າ ລຳດັບທຳມະດາໂດຍໂລກຫວານ ສະເພາະຄົນມີໂລກຫວານຕາມທຳມະດາແລ້ວ ເຮົາຈະເອີ້ນວ່າທາດຫວານຢູ່ໃນເລືອດຕ່ຳ. ຖ້າວ່າທາດເລືອດຫວານຕ່ຳກວ່າ 70 ມິລລິກຣາມຕໍ່ເດຊິລິດ ແລະ ເລືອດຫວານສູງ ແມ່ນວ່າທາດຫວານນັ້ນສູງກວ່າ 200 ມິລລິກຣາມຕໍ່ເດຊິລິດ. ລຳດັບລະຫວ່າງກາງຂອງ 70 ມິລລິກຣາມ ແລະ 200 ມິລລິກຣາມນີ້ເປັນລຳດັບໃຫຍ່ເຕີບ. ຍ້ອນສະນັ້ນທຸກໆຄົນຕ້ອງມີເປົ້າໝາຍຂອງຕົນເອງ ແລະ ພວກເຮົາຄວນພະຍາຍາມວິ່ງເຕັ້ນເຮັດໃຫ້ທາດຫວານນີ້ເປັນລຳດັບແບບທຳມະດາ. ມີທັງຢາສະໝຸນໄພປົວເບົາຫວານນີ້ມີຢູ່ບໍ່? ມັນກໍຊິປົວໄດ້ຢູ່ບໍ່ ເບົາຫວານນີ້? ອັນນີ້ກໍຫຼາຍຄົນທີ່ມີໂລກຫວານນັ້ນ ກໍໄດ້ຄົ້ນຄວ້າຊອກຫາຢາພື້ນເມືອງ ເພື່ອມາປິ່ນປົວໂລກຫວານຂອງຕົນເອງ ຫຼືວ່າຊະນິດແບບສະໝຸນໄພນັ້ນ. ໃນເວລານີ້ ບໍ່ມີຢາພື້ນເມືອງ ຫຼືວ່າສະໝຸນໄພຊະນິດໃດກໍຕາມ ຈະມາສາມາດປິ່ນປົວໂລກຫວານນີ້. ລັດຖະບານຂອງພວກເຮົາ ແລະ ຫ້ອງການກວດກາອາຫານ ແລະ ຢາເຄມີ ແລະ ສະມາຄົມແບບດຽວກັນຢູ່ປະເທດອື່ນໆ ກໍພະຍາຍາມເຮັດວຽກທຳງານແບບໜັກໜາ ເພື່ອຈະຄົ້ນຄວ້າຜະລິດຢາເຄມີແບບທີ່ປອດໄພ ແລະ ມີຜົນປະໂຫຍດຕໍ່ທ່ານ. ຖ້າວ່າທ່ານຢາກກິນຢາບຳລຸງ ຫຼືວ່າຢາວິຕາມິນ ແລະ ຢາພື້ນເມືອງ, ທ່ານຄວນຮູ້ວ່າຢາຊະນິດນັ້ນມີຫຍັງແດ່ປະກອບເຂົ້າຢູ່ໃນຢາໂຕນັ້ນ. ແຕ່ວ່າທ່ານບໍ່ຄວນປ່ຽນແທນໃຊ້ຢາທີ່ທ່ານໝໍປະກອບໃຫ້ເອົາໄປໃຫ້ທ່ານໃຊ້ນັ້ນ. ຖ້າຫາກວ່າລຸງນີ້ເປັນພະຍາດເລືອດຕ່ຳ ຄືວ່າມັນ low blood ແລ້ວເຊົາກິນຢາຈະໄດ້ບໍ່? ຫຼາຍຄົນກໍຖາມວ່າ ຜູ້ກ່ຽວຈະຕ້ອງໃຊ້ຢາໝົດທຸກໆຢ່າງບໍ່? ບາງຄົນກໍຖາມວ່າ ເຂົາເຈົ້າຈະໃຊ້ຢານີ້ຕະຫຼອດໄປໃນບໍ່ມີວັນສິ້ນສຸດບໍ່? ຂ້າພະເຈົ້າກໍຕອບວ່າຢ່າງນີ້, ສິ່ງທີ່ສຳຄັນທີ່ສຸດກໍຄືກຳກັບທາດຫວານຢູ່ໃນເລືອດຂອງທ່ານໃຫ້ຢູ່ລະດັບແບບປົກກະຕິ ຫຼືວ່າຢູ່ໃກ້ໆກັບລະດັບແບບທຳມະດາ. ຄວາມດັນເລືອດສູງ ແລະ ໄຂມັນສູງຢູ່ໃນເລືອດນັ້ນ ກໍຕ້ອງກຳກັບໃຫ້ຢູ່ລະດັບແບບປົກກະຕິ ຫຼືວ່າຢູ່ໃກ້ໆກັບລະດັບແບບທຳມະດາ. ຖ້າວ່ານ້ຳໜັກຂອງທ່ານຫຼຸດລົງຫຼາຍ, ທ່ານກໍຄວນຫຼຸດຜ່ອນການໃຊ້ຢາ, ຜ່ອນເມັດຢາ ແລະ ບາງທີທ່ານສາມາດອອກຢາໄປໝົດທຸກໆຊະນິດ. ຖ້າຈະເວົ້າແລ້ວ, ໂລກຫວານນີ້ຈະບໍ່ມີເປັນການລົບລ້າງບໍ່ໄດ້ເທື່ອໃນເວລານີ້, ແຕ່ວ່າສາມາດຄວບຄຸມໄດ້ໂດຍໃຊ້ຢາປິ່ນປົວ. ທ່ານຕ້ອງໃຊ້ຢາຈົນກວ່າຈະມີຢາແກ້ ຫຼືວ່າລົບລ້າງໂລກຫວານນີ້ອອກໄປ ແລະ ອັນສຳຄັນທີ່ສຸດກໍຄືວ່າ ທ່ານຄວນຮັກສາທາດຫວານຢູ່ໃນເລືອດຂອງທ່ານໃຫ້ຢູ່ໃກ້ໆກັບລະດັບແບບທຳມະດາ. ແລະ ຜູ້ຂ້າບໍ່ກິນອັນນັ້ນ ນ້ຳຕານ ແລະ ເລື່ອງໄຂມັນເປັນຊີ້ນ ຂ້າກິນບໍ່ໄດ້ ເພາະວ່າມັນທຳໃຫ້ກິນແລ້ວມັນປວດຫົວ ແລະ ສິ່ງໃດທີ່ຜູ້ຂ້າກິນໄດ້ ຄືເຂົ້າໜຽວນີ້ກິນໄດ້ຫຼາຍປານໃດ ທີ່ວ່າບໍ່ໃຫ້ເລືອດນີ້ຂຶ້ນ ຫຼືວ່າເບົາຫວານນີ້ຂຶ້ນ. ການກິນຢູ່ໃນກົດເກນສະເພາະຄົນເປັນໂລກຫວານ ນີ້ກໍເປັນບັນຫາໜັກໜ່ວງອັນໜຶ່ງ. ແມ້ນແຕ່ຜູ້ຊ່ຽວຊານດ້ານວາງອາຫານການກິນນີ້ກໍບໍ່ສາມາດປະພຶດຕາມຄວາມແນະນຳຂອງຕົນເອງ. ຖ້າວ່າທ່ານຕັດອາຫານແບບຫວານໆ ແລະ ແບບມັນໆ, ທ່ານຕ້ອງເພີ່ມກິນອາຫານອື່ນໆໃຫ້ມັນສະໝ່ຳສະເໝີກັບທາດອາຫານທີ່ທ່ານຕັດອອກໄປນັ້ນ. ຖ້າວ່າທ່ານກິນເຂົ້າໜຽວ ຫຼື ເຂົ້າຈ້າວທີ່ທ່ານມັກ, ທ່ານຈະຕ້ອງພະຍາຍາມກຳນົດການກິນເຂົ້າ. ອັນນີ້ກໍຂຶ້ນກັບທາດຫວານຢູ່ໃນເລືອດຂອງທ່ານ ຫຼັງຈາກທ່ານກິນເຂົ້າລົງໄປ. ແລະ ອີກຢ່າງໜຶ່ງກໍຂຶ້ນກັບນ້ຳໜັກຂອງທ່ານ, ເພາະວ່າເຂົ້າຈ້າວ ແລະ ເຂົ້າໜຽວນີ້ມີເຊື້ອບຳລຸງຊະນິດຄາໂລຣີຫຼາຍ. ເຂົ້າທີ່ທ່ານກິນນັ້ນກໍມີທາດຄາໂບໄຮເດຣດທີ່ດີ ແລະ ທ່ານບໍ່ຄວນຕັດຂາດການກິນເຂົ້າໃຫ້ເກີນໄປຈົນໜັກໜ່ວງ. ທ່ານຄວນຈະຄິດວ່າ ສ່ວນເຂົ້າທີ່ທ່ານຄວນກິນນັ້ນແມ່ນເໝາະສົມສະເພາະຕົນຕົວຂອງທ່ານບໍ່ ທີ່ຈະບໍ່ຊຸກຍູ້ເລືອດຫວານຂອງທ່ານນັ້ນຂຶ້ນໃຫ້ໄປເຕັມຂີດຫຼັງຈາກທ່ານກິນເຂົ້າໄປ.